ສະບາຍດີທຸກຄົນ ສະບາຍດີ FC ທຸກຄົນເດີ. ມາທຸກຄົນ ມື້ນີ້ສາວເຄ້ກຊິມາເຮັດສົ້ມຕຳອີກແລ້ວ ເຮັດສົ້ມຕຳປາໝຶກເນາະຊຸເຈົ້າ. ມື້ເຊົ້ານີ້ ນີ້ໄປຕະຫຼາດ ຊື້ປາໝຶກມາຊຸເຈົ້າເອີຍ ໄປຕະຫຼາດຄອງເຕີຍ. ວ້າ ຄຸ້ມຊຸເຈົ້າ 100 ປາໝຶກ 100 ຄຸ້ມບໍ່ ຖ້າຈະເວົ້າ ຂ້ອຍວ່າຄຸ້ມເດ້ນີ້ ໄດ້ຫຼາຍແຮງ. ມາ ມື້ນີ້ເຮົາຊິເຮັດສົ້ມຕຳປາໝຶກກິນ ແລ້ວກະມີກຸ້ງອີກເດ້ ກຸ້ງກະ 100 ເຮົາຊິຕຳກຸ້ງໃສ່ນຳບໍ່ເນາະ ຫຼືວ່າຊິຕຳແຄ່ນີ້? ດຽວເຮົາມາຫັນເບິ່ງປາໝຶກເຮົາກ່ອນວ່າໄດ້ໜ້ອຍຫຼືໄດ້ຫຼາຍສ່ຳໃດເນາະຊຸເຈົ້າ. ນີ້ ໄປ ໄປລົງມືເຮັດກັນເລີຍ. ແຕ່ວ່າກ່ອນຊິລົງມືເຮັດ ກະຊິມາບອກວ່າເຄື່ອງໃຊ້ເຮົາ ເຄື່ອງໃຊ້ເຮົາກໍມີນີ້ ໝາກຖົ່ວ ແລ້ວກະມີຜັກເດ້ ນີ້ຜັກສະຫຼັດນີ້ນະເຈົ້າ ສອງໂຫນີ້ 20 ບາດ. ຂ້ອຍຊື້ຢູ່ຮ້ານຂາຍຜັກຢູ່ທາງມາຫ້ອງຂ້ອຍນີ້ນະ ໂຫໜຶ່ງ 30 ບາດ ໂຫນ້ອຍໆ ສ່ຳແຂນນີ້ແຫຼະ ຜັກກອບໆ ອັນນັ້ນນະ. ອັນນີ້ນະ 20 ບາດເຈົ້າ ຄຸ້ມບໍ່ ຖ້າຈະເວົ້າ ຂ້ອຍວ່າຄຸ້ມ ໂຄດຖືກເລີຍແມ່ນບໍ່? ນີ້ ຜັກອັນນີ້ກໍມີໝາກແຕງພຸ້ນເດ້ນີ້ ໝາກແຕງກໍມີ ໝາກແຕງນີ້ນະ 30 ບາດ ຄັນແມ່ນຊື້ຢູ່ຕະຫຼາດໃກ້ນີ້ນະ 50 ບາດ ຕ່າງກັນເຫຼືອເກີນເນາະເຈົ້າ. ມາ ມື້ນີ້ເຮົາຊິມາເຮັດສົ້ມຕຳປາໝຶກເນາະ ຝາກທຸກຄົນກົດໄລກົດແຊສາວເຄ້ກແດ່ເດີ ບໍ່ໄດ້ລົງຄລິບແຕ່ດົນໆ ແລ້ວບໍ່ໄດ້ພໍ້ໜ້າດຽວເນາະ. ບາງທີອາດຊິເປັນປີໜ້າ ສາວເຄ້ກອາດຊິໄດ້ເມືອຢູ່ບ້ານເນາະ ຫຼືວ່າແນວໃດກະຖ້າເບິ່ງໄວ້ນຳດຽວເນາະ ເບິ່ງກ່ອນວ່າສາວເຄ້ກຊິມີເງິນເມືອບ້ານບໍ່ ເພາະວ່າຫາເງິນກະຢາກຊື້ລົດແດ່ເນາະ ຂ້ອຍຢາກໄດ້ລົດຈັກເຈົ້າເອີຍ ມັກຢາກໄດ້ຫຼາຍຢ່າງເນາະ ວ່າເພິ່ນຢາກໄດ້ ແລ້ວກະ ແຕ່ວ່າມື້ນີ້ເຮົາມາເຮັດຢູ່ເຮັດກິນກ່ອນ ນີ້ກະຍັງບໍ່ທັນໄດ້ກິນເຂົ້າເຊົ້າເລີຍ ນີ້ກະທ່ຽງແລ້ວເນາະ ໄປ ມາລົງມືເຮັດກັນຈ້ະ. ນີ້ເຈົ້າ ຂ້ອຍຊິອັນນັ້ນກ່ອນເນາະ ຂ້ອຍຊິຫັ່ນ ແລ້ວຂ້ອຍຊິລ້າງອີກ. ຈັດໄປເລີຍ ຢາກກິນແຕ່ດົນລະ ອາທິດກ່ອນນະ ຂ້ອຍກິນຕຳກຸ້ງ ຂ້ອຍມັກແບບນີ້ເຈົ້າເອີຍ ມັກກິນແບບສົ້ມເຕາະ ສົ້ມຕຳບໍ່ ອີ່ຫຍັງແບບນີ້ ເຄື່ອງທະເລແບບນີ້ຂ້ອຍມັກ. ມັນອາດຊິວ່າມີເງິນເນາະ ຊື້ຫັ້ນຊື້ນີ້ມາກິນ ມັນກໍພໍຊື້ໄດ້ ເພາະວ່າມັນກໍບໍ່ໄດ້ແພງເຈົ້າເອີຍ ປະມານ 100 ນີ້ 100 ເຮົາກໍເຮັດໄດ້ແລ້ວເນາະ ເຮັດງານເມື່ອຍໆ ເຮົາກໍຢາກກິນຂອງແຊບໆ ແມ່ນບໍ່? ເຮົາກໍເຮັດແລ້ວນະ ນີ້. ຫັ່ນເປັນຊິ້ນແບບນີ້ເລີຍ ເຮັດຕອນໃຫຍ່ໆໄປເລີຍ ເພາະວ່າປາໝຶກເວລາໂລະແລ້ວມັນຊິຕອນນ້ອຍ ຄົດເຮົາເນາະ ມັນຊິຄົດເຂົ້າ. ນີ້ ອັນນີ້ມັນແລ້ວຂ້ອຍມັກ ມັນຫຍ້ຳກະລອດກະລອດດີເອີຍ. ໂອ້ຍ ເຂັງກະໝູນໄປໝູນມາຢູ່ ບໍ່ໄດ້ຖ່າຍຄລິບແຕ່ເຫິງເຈົ້າເອີຍ ຈັກຊິເວົ້າແນວໃດເນາະ. ຄຶດຮອດບ້ານຈ່ອຍໆ ເຫັນເຂົາສາວຟີມ ເຂົາເອື້ອຍຕູນດຳນາ ເຈົ້າເອີຍ ຄຶດຢູ່ເວີດຳນາຈ່ອຍໆພຸ້ນແຫຼະ ຄຶດຮອດບ້ານແຫຼະ. ແຕ່ວ່ານາຂ້ອຍນະ ມີມີເພື່ອເຮັດປີນີ້ນະ ພໍ່ແມ່ຂ້ອຍຢອດເອົາ ເຈົ້າເອີຍ ມີມີເພື່ອເຮັດນາເລີຍ ເພາະວ່າຂ້ອຍກໍມາເຮັດງານຢູ່ໄທເດ້ ແຕ່ເກົ່າມີແຕ່ຂ້ອຍເນາະ ແລ້ວກໍມີອ້າຍຜູ້ໜຶ່ງ ເພິ່ນກໍເຮັດບໍ່ໄຫວ ແມ່ນບໍ່ ຜູ້ດຽວ ເພາະວ່າພໍ່ແມ່ຂ້ອຍກໍເຖົ້າແລ້ວ ແລ້ວກໍອ້າຍຂ້ອຍຜູ້ໜຶ່ງກໍເຮັດງານຢູ່ເວງ ແລ້ວກໍມີແຕ່ຂ້ອຍນີ້ແຫຼະ ຂ້ອຍບໍ່ຢູ່ ແລ້ວກໍບໍ່ໄດ້ເຮັດນາເລີຍ ນາກໍໄດ້ຫວ່ານເອົາ ເຈົ້າເອີຍ. ເຫັນເຂົາລົງ ເຫັນເຂົາລົງອັນເຟສ ລົງຢູທູບ ຝົນຕົກແລ້ວກໍນ້ຳຖ້ວມ ເຈົ້າເອີຍ. ສາວຟີມສົ່ງລະໄປຫາອັນເກັບຈິລໍເນາະ ນ້ຳຖ້ວມ ວ່າມີຄຶດຮອດກໍຄຶດຮອດຢູ່ເດ້ເຈົ້າເອີຍ ຄຶດຮອດສາວຟີມຢູ່ເດ້ ຄືຈະໄປຖ່າຍຄລິບ ຖ້າແມ່ນຢູ່ບ້ານປານນີ້ກໍຄືຊິໄປຖ່າຍຄລິບນຳກັນນີ້ແຫຼະ ໄປຫາໜໍ່ໄມ້ເນາະ ຝົນຕົກລິນ. ຂ້ອຍຢາກໄດ້ເຕົາເດ້ເນາະ ຂ້ອຍຢາກອັນນັ້ນ ເຈົ້າເອີຍ ຊື້ມາຫຼາຍກໍບໍ່ອັນນັ້ນ ຂ້ອຍບໍ່ມີຕູ້ເຢັນ ເຈົ້າເອີຍ ຄັນມີຕູ້ເຢັນແຊ່ເຊີ ອັນກິນບ້ານເຮົານະມັນຫຼາຍ ຖ້າມີຕູ້ເຢັນແຊ່ນີ້ ຊິຊື້ມາຫຼາຍໆ ເຈົ້າເອີຍ ຊື້ມາໄວ້ ຂ້ອຍຍັງບໍ່ມີຕູ້ເຢັນເດີ ເທື່ອກ່ອນນະທີ່ວ່າຊື້ຕູ້ເຢັນກະຊື້ເຂົ້າກັນກັບໝູ່ເນາະ ແຕ່ວ່າເຮົາກະແບບໄວ້ຫ້ອງຜູ້ນັ້ນ ລະໄວ້ຫ້ອງຜູ້ນີ້ແບບນີ້ຫັ້ນນະ ຂ້ອຍກໍແບບບໍ່ຢາກມີບັນຫາອີ່ຫຍັງກັບໝູ່ຫັ້ນນະ ກໍເລີຍບໍ່ເອົາວ່າ ຂ້ອຍກໍຕັດສິນໃຈຂາຍໃຫ້ໝູ່ເນາະ ຂາຍໃຫ້ເຂົາເຈົ້າເລີຍ. ຂ້ອຍກໍວ່າຊິຫາເງິນຊື້ໃໝ່ ແຕ່ວ່າຕອນນີ້ກໍຍັງບໍ່ໄດ້ເທື່ອເນາະ ແຕ່ວ່າເກັບເງິນອີກກ່ອນ ຂ້ອຍຢາກໄດ້ຕູ້ເຢັນ. ບາງເທື່ອ ຄັນຖ້າຊິວ່າສະຫຼຸບແບບຢາກຊື້ແຕ່ຕູ້ເຢັນກໍໄດ້ຢູ່ ແຕ່ວ່າເຮົາພັດມີແນວຈຳເປັນຕ້ອງໃຊ້ຫຼາຍເນາະ ຕ້ອງຝ່າມືຈຸນເຈືອຄອບຄົວແດ່ ໃຊ້ຈ່າຍຊື້ກິນແຕ່ລະມື້ ແລ້ວກະຄ່າຫ້ອງແດ່ ຄ່ານ້ຳຄ່າໄຟອີກເດ້ ແມ່ນບໍ່? ເຮົາກໍຕ້ອງອັນນີ້ກ່ອນ. ຂ້ອຍຊິຫັ່ນຕອນປະມານນີ້ແຫຼະເນາະ. ປາໝຶກນະເຈົ້າເອີຍ ໂລລະມັນຢາກໄດ້ໜ້ອຍ ມັນຢາກນ້ອຍ ແບບເພາະວ່າມັນໂຄດເຂົ້າ ດຽວຂ້ອຍກໍເລີຍຊອຍຕອນໃຫຍ່ໆ. ໂອ້ຍ ເຂັງຂ້ອຍກໍມຶນຢູ່ລືດໆນີ້ເດ້. ເປະໝົດແລ້ວແຖວນີ້ກະ ເຮັດແລ້ວຈັ່ງຫາເຊັດນີ້ເນາະ. ຫ້ອງກໍທັນໄດ້ຖູເຈົ້າເອີຍ ມື້ນີ້ກະ ນີ້ເຈົ້າ ອັນນີ້ມັນນະແຊບເດ້ເຈົ້າ ກໍເອີ້ນທີ່ເລີຍວ່າອັນນີ້ນະ ມັນເປັນແຂງໆ ກະລຸດກະລຸດ. ຄຶດຮອດບ້ານ ຄຶດຢາກເມືອຢູ່ບ້ານເຈົ້າເອີຍ. ບາງທີປີໜ້າຂ້ອຍອາດຊິເມືອບ້ານບໍ່ ເພາະວ່າຂ້ອຍນະເຮັດບັດ MOU ເນາະ ຂ້ອຍເຮັດບັດທຳງານ ເຮັດບັດທຳງານ ບາງເທື່ອ ພໍດີປີໜ້າກໍປະມານເດືອນ 7 ເດືອນ 8 ນີ້ ປະມານນີ້ແຫຼະເຈົ້າເອີຍ. ພໍດີບັດຂ້ອຍກໍໝົດແລ້ວ ບາງເທື່ອຂ້ອຍກໍຊິເມືອ. ຄຶດຮອດພໍ່ຄຶດຮອດແມ່ນະເຈົ້າເອີຍ ພໍ່ແມ່ຂ້ອຍຢູ່ແຕ່ສອງເຖົ້າ. ສົມມຸດເມືອຂ້ອຍບໍ່ໄດ້ເຮັດຫຍັງ ກໍຢ່າງນ້ອຍກໍໄດ້ໜຶ້ງເຂົ້າເທົ່າແກງຫັ້ນນະເຈົ້າເອີຍ ພໍໄດ້ໜຶ້ງເຂົ້າເຮັດຢູ່ເຮັດກິນຖ້າພໍ່ຖ້າແມ່. ຂ້ອຍກໍບໍ່ໄດ້ຄ່ອຍໄປໄຮ່ໄປນາດອກ ແລ້ວກໍໄປຫາຢູ່ຫາກິນເນາະ ຫາຂຸດຈີລໍຈີນາຍໄປນຳໝູ່ນັ້ນແຫຼະເຈົ້າເອີຍ. ເມືອບ້ານກະ ຂ້ອຍຄືຈະເມືອເຮັດຢູທູບເດີອັນນີ້ ຂ້ອຍຢາກເພີ່ມຜູ້ຕິດຕາມໃຫ້ໄດ້ຫຼາຍໆ ໃຫ້ມັນຮອດໝື່ນນີ້ນະ ຂ້ອຍຊິເຮັດເລື້ອຍໆ. ຂ້ອຍແບບ ຂ້ອຍຍັງບໍ່ມີລົດຂີ່ນະເຈົ້າ ຂ້ອຍບໍ່ມີລົດຈັກຂີ່ ຂ້ອຍຍັງບໍ່ມີລົດຈັກຂີ່ ແລ້ວກະເວລາຊິໄປຖ່າຍຄລິບຫັ້ນນີ້ ກໍມີແຕ່ໄປນຳແຕ່ສາວຟິມແມ່ນບໍ່? ໄປນຳແຕ່ສາວຟິມ ຂີ່ນຳເຂົາເລື້ອຍໆ ເຮົາກໍເກງໃຈແມ່ນບໍ່? ນີ້ທຸກຄົນ ຕອນນີ້ກະແລ້ວແລ້ວ ໂຄດຫຼາຍເລີຍ. ກຸ້ງກໍມີເດ້ເຈົ້າ ຫຼືວ່າເຮົາຊິໃສ່ກຸ້ງນຳບໍ່ວະ? ໃສ່ກຸ້ງປົນບໍ່ ມັນຈະແຊບ ຫຼືວ່າແນວໃດ? ຢ້ານແຕ່ກິນບໍ່ໝົດເນາະ ກິນສອງຄົນກັບແຟນ. ເຮົາຫັ່ນປາໝຶກກໍແລ້ວ ແລ້ວບັດນີ້ເຮົາຊິມາເກັບອັນນີ້ໄວ້ກ່ອນເນາະ ອັນນີ້ເຮົາຊິເກັບໄປລ້າງ. ອັນນີ້ສາກເຮົາ ສາກກະເບືອເຮົາ ສຽງຫຍັງຢູ່. ດຽວເຮົາຊິມາຊ້ອມຜັກເນາະ ເຮົາຊິກິນກັບຜັກແມ່ມື້ນີ້ນະ. ວ້າ ພະເຈົ້າເອີຍ ຂ້ອຍຊິຊ້ອມເອົາໂຫໜຶ່ງເນາະ ໂຄດຫຼາຍເລີຍນີ້. ນີ້ເຮົາຊິເກັບໄວ້ ບາງເທື່ອເຮົາຊິກິນຕົ້ມໝີ່ມື້ອື່ນ. ຖົງຂະຫຍະ ນີ້ທຸກຄົນ ຜັກສະຫຼັດ. ຢາກກິນພັນເຂົ້າປຸ້ນເດ້ເນາະ ຢູ່ບ້ານເຮົາ. ຄັນແມ່ນຢູ່ບ້ານເອີຍ ຊວນສາວຟິມພັນເຂົ້າປຸ້ນກິນໄດ້ເຈົ້າ. ຢາກກິນເຂົ້າປຸ້ນ ກິນສົ້ມຕຳ ຂ້ອຍນະມັກໄປແນວນີ້ແຫຼະ. ແກງໜໍ່ໄມ້ເນາະ ແກງໜໍ່ໄມ້ແຊບໆ ພີ່ນ້ອງເອີຍ. ແລ້ວກໍມີຜັກອັນນີ້ນຳ. ເອີ້ນວ່າຜັກ ເຂົາເອີ້ນຜັກຊີຝຣັ່ງ ບ້ານຂ້ອຍເອີ້ນຜັກຫອມຫໍ່. ແລ້ວເຮົາຊິນຳໄປລ້າງ ເຮົາຊິເອົາໄປລ້າງເນາະ. ອັນນີ້ເຮົາກໍຊິໃສ່ສົ້ມຕຳ ຕຳໃສ່ເຂົ້າປຸ້ນເຈົ້າເອີຍ. ມື້ນີ້ກະ ຢູ່ໃນຄລິບຂ້ອຍນະບໍ່ມີຫຍັງດອກ ມີແຕ່ສົ້ມຕຳ. ຜູ້ໃດເຂົ້າມາເບິ່ງກະ ເພາະວ່າຂ້ອຍຢູ່ພີ້ ຂ້ອຍກໍບໍ່ຮູ້ຈັກວ່າໄປຫາເນາະ ບໍ່ໄດ້ໄປຫຼິ້ນໄປທ່ຽວຊີ້ເດ້ເຈົ້າເອີຍ. ຂ້ອຍກໍຢາກໄປຢູ່ ແຕ່ວ່າເງິນເຮົາມັນໜ້ອຍຫັ້ນນະ. ມີໝາກແຕງນຳເດ້ເຈົ້າເອີຍ ແຕງເຮົາກໍຊິກິນກັບເນາະມື້ນີ້ເນາະ. ນະແຟນຂ້ອຍຊື້ໃຫ້ເຈົ້າເອີຍ ລາວມັກແທ້ເດ້ ໝາກແຕງນ້ອຍໆ ຊື້ມາກິນກັບສົ້ມຕອກສົ້ມຕຳ. ຈັດໄປພີ່ນ້ອງ. ນີ້ ອັນນີ້ກໍໝາກຖົ່ວເຮົາ ເຫັນບໍ່? ນີ້ ມາ ບັດນີ້ເຮົາຊິເອົາຜັກອອກໄປລ້າງເນາະ. ປາໝຶກນີ້ເຮົາລ້າງເລີຍ. ນີ້ ໄປ ເອົາໄປລ້າງຢູ່ນອກພຸ້ນແຫຼະ. ນີ້ ຂ້ອຍຊິເປີດນ້ຳໃສ່ສາງນີ້ ຂ້ອຍຊິລ້າງເນາະ. ນີ້ ລ້າງໃສ່ນີ້ເລີຍເນາະ. ນີ້ ເຮົາຊິເຮັດແບບນີ້ແຫຼະຈ້ະ. ງາມອີ່ຫຼີ. ນີ້ ຮຽບຮ້ອຍແລ້ວ. ນີ້ ຜັກເຮົາກໍລ້າງແລ້ວແລ້ວເຈົ້າ. ລ້າງແລ້ວແລ້ວ ງາມບໍ່? ຜັກ 20 ບາດ. ອັນນີ້ຂ້ອຍເອົາແຄ່ໂຫໜຶ່ງເລີຍ ຍັງອີກໂຫໜຶ່ງ. ງາມເຈົ້າ ຂ້ອຍມັກກິນຜັກສະຫຼັດ. ວ່າບັດນີ້ເຮົາຊິໄປລົງມືເຮັດກັນເລີຍ ແລ້ວກະເຮົາຊິຕົ້ມນ້ຳເນາະ ຕົ້ມນ້ຳລົວປາໝຶກ ເຈົ້າເອີຍ ຕົ້ມນ້ຳລົວປາໝຶກ ແລ້ວກະເຮົາຈັ່ງຊິມາປຸງເຄື່ອງຕຳເນາະ. ໄປ ໄປ. ນີ້ກໍຄືນ້ຳເນາະເຈົ້າ ນ້ຳນີ້ທີ່ເຮົາກົດເອົາ ໄປກົດເອົາ ຢູ່ໄທມີຕູ້ກົດນ້ຳອີກເດ້. ຕັ້ງແຕ່ມາຢູ່ໄທບໍ່ທັນໄດ້ກິນຕຳປາໝຶກຈັກເທື່ອເນາະເຈົ້າ ມື້ນີ້ກໍເລີຍໄດ້ກິນຈ້ະ. ເອົ້າ ສຽບເດີ ໝໍ້ກໍເຈົ້າເອີຍ ເພໝົດລະ ເບິ່ງດູ ມັນກໍຊິໄດ້ຢູ່ບໍ່ນີ້ນະ ລອຍໝົດເລີຍ. ເອີ ຫຸງຂຶ້ນຢູ່ ໄດ້ຢູ່ ໄດ້ຢູ່ເຈົ້າເອີຍ ໄດ້ຢູ່. ນີ້ ໄປໃສລະ? ມາ ມີເຄື່ອງປຸງອີ່ຫຍັງຂອງເຮົາອີກເນາະ ແຕ່ວ່າເຮົາລົວປາໝຶກແລ້ວກໍເນາະ ເຈົ້າ ເຮົາຈັ່ງມາປຸງເຄື່ອງ ຊິເຮັດຂັ້ນຕອນໃຫ້ທຸກຄົນເບິ່ງນຳກັນ. ເດ້ ໝໍ້ເຮົາກໍເລີ່ມຟົດແລ້ວ ເລີ່ມຮ້ອນແລ້ວ. ເຮົາກໍມັນບໍ່ໄດ້ກວ້າງເນາະເຈົ້າ ລາຄາກໍ ມັນກໍສ່ຳຫ້ອງນອນຫ້ອງໜຶ່ງ ແບບຢູ່ເຮືອນນະ ຢູ່ບ້ານສ່ຳນັ້ນແຫຼະເຈົ້າເອີຍ 3500 ເຈົ້າ ຄ່າຫ້ອງ ຖືວ່າເຊົ່າຫ້ອງ ເຈົ້າຄິດເບິ່ງຢູ່ໃນກຸງເທບໂຄດແພງເລີຍ ແລ້ວກໍຄ່ານ້ຳຄ່າໄຟອີກ ແຕ່ລະເດືອນ ຕ້ອງໃຊ້ຈ່າຍເຈົ້າເອີຍ ປະຄອງຊີວິດໃຫ້ລອດແຕ່ລະເດືອນ ບໍ່ແມ່ນເບົາ. ນີ້ ມາເຈົ້າ ວັນນີ້ມາເອົາອັນນີ້ລົງ ພີ່ນ້ອງເອີຍ ມາເດີ ມາເດີ. ເຮົາຊິມາ ປາໝຶກເຮົາຕ້ອງລົວກໃຫ້ມັນສຸກໆເນາະເຈົ້າ ຄັນບໍ່ຊັ້ນມັນຊິແບບຄາວ. ວ້າ ໂຄດຫຼາຍເລີຍ ເຫັນບໍ່? ຊິກິນໝົດບໍ່ເຈົ້າ ສອງຄົນໄດ້ກິນນີ້ນະ. ພີ່ໆ FC ຢ່າຟ້າວລືມສາວເຄ້ກເດີ. ຂ້ອຍກໍມາໄທກໍພະຍາຍາມຖ່າຍຄລິບລົງໃຫ້ມັນໄດ້ຫຼາຍໆຢູ່ເຈົ້າເອີຍ. ບາງມື້ກໍເລີກງານດຶກເນາະ, ຂ້ອຍເລີກງານກໍ 8-9 ໂມງ ເຈົ້າເອີຍ, ກັບມາຫ້ອງພັດກິນເຂົ້າຫັ້ນນີ້ກໍເມື່ອຍແລ້ວເນາະ, ເນາະ ຢາກນອນພັກຜ່ອນແບບນີ້ຫັ້ນນະ. ວັນຈັນກໍກວ່າຊິຫາອັນມາເຮັດກິນໄດ້ນີ້ກໍຕ້ອງໄດ້ໄປຕະຫຼາດ. ບາງເທື່ອພັດເຮົາກໍບໍ່ຢາກຕື່ນແຕ່ເຊົ້າແມ່ນບໍ່, ມື້ພັກຜ່ອນກໍຢາກພັກຜ່ອນ. ແນວນີ້ລະບາງອາທິດກໍເສຍສະຫຼະໃສ່ ເອົາໄປເສ. ແຕ່ວ່າຕະຫຼາດນີ້ນະ ຂ້ອຍບໍ່ໄດ້ເປັນຄົນໄປເດ້, ແຟນຂ້ອຍເປັນຄົນໄປເນາະ, ລາວເປັນຄົນຊື້ມາ. ໄປຕະຫຼາດຄອງເຕີຍໄກເດ້ເຈົ້າເອີຍ, ຕະຫຼາດຄອງເຕີຍນະ ລາວໄປຕັ້ງແຕ່ 6 ໂມງເຊົ້າພຸ້ນ ຈົນ 10 ໂມງຈັ່ງໄດ້ມາຮອດ. ເວົ້າແນວໃດອີກ? ແມ່ນໝໍ້ເຮົາດັບແລ້ວບໍ່ນີ້? ມື້ນີ້ຂ້ອຍຊິເຮັດຕຳແຊບໆເລີຍເຈົ້າເອີຍ. ຄິດຮອດເຂົາໂພດສີເນາະ, ກິນສົ້ມຕຳແລ້ວຄິດຮອດເຂົາເລີຍ. ຂ້ອຍກໍບໍ່ໄດ້ມີພິເລີເຮັດ, ມີແຕ່ເມນູດຽວນີ້ແຫຼະ. ເມືອບ້ານປານນີ້ຂ້ອຍກໍຄືຊິໄດ້ໄປຫາຂຸດຈິລໍແລ້ວເຈົ້າເອີຍ. ເປັນຮັບຈ້າງດຳນາເນາະ. ດຽວຊິຫາເງິນໃຫ້ໄດ້ທຸກຢ່າງກ່ອນ. ຢາກໄດ້ກ້ອງ, ຢາກໄດ້ກ້ອງແລ້ວກະຢາກໄດ້ອັນລົດເນາະ, ຢາກໄດ້ລົດຈັກຂີ່. ເວລາໄປຫັ້ນໄປນີ້ມັນຈັ່ງແບບສະດວກຫັ້ນນະ. ເວລາຂ້ອຍຢາກໄປຖ່າຍຄລິບຫັ້ນ ເຮົາຕ້ອງໃຊ້ເຄື່ອງພາຫະນະຢູ່ແລ້ວແມ່ນບໍ່? ເວລາເຮົາໄປຫັ້ນໄປນີ້ ຂີ່ນຳໝູ່ຕະຫຼອດກໍບໍ່ໄດ້ເດ້. ຄືກັບຕອນໄປໂຮງຮຽນນະ, ໂຮງຮຽນເຮົາຂີ່ນຳໝູ່ເລື້ອຍໆກໍບໍ່ໄດ້ເນາະ, ປານໝູ່ຊິໃຫ້ເຮົາຂີ່ນຳຄູ່ມື້. ກະນີ້ໝາກເຜັດເຮົາຊິໃສ່ສົ້ມຕຳມື້ນີ້ ເອົາແບບເຜັດໆແຊບໆໄປເບິ່ງ. ໃສ່ໝາກເຜັດນີ້ນະເຈົ້າ ນີ້. ເຮົາໄປຊື້ກິນເອງ 100 ໜຶ່ງກະມັນບໍ່ໄດ້ຫຼາຍເນາະ. ປ້າ ເຈົ້າ ພໍບໍ່? ມັນເຜັດວ່າຊັ້ນນີ້ເຈົ້າເວົ້າ. ປ້າ ເບິ່ງຂ້ອຍຊິນັບເບິ່ງຈັກໜ່ວຍ ສອງ ສີ່ ຫົກ ແປດ 10 11 ໜ່ວຍເຈົ້າ. ມັນຊິເຜັດໄປບໍ່ວະ? ຂ້ອຍໃສ່ເຂົ້າປຸ້ນນຳເດ້ ແຕ່ວ່າເຂົ້າປຸ້ນຂ້ອຍກໍບໍ່ໄດ້ໃສ່ໝົດເດ້ ເຂົ້າປຸ້ນໃສ່ປາໝຶກ. ໂອເຄແລ້ວເນາະ ຂ້ອຍວ່າ ໂອເຄ ສ່ຳນີ້ແຫຼະ. ມາ ຈັດໄປ ຈັດໄປພີ່ນ້ອງ ເອົາແບບເຜັດແບບຈຸກໆກັນໄປເລີຍ. ນີ້ນ້ຳຕານໃສ່ລົງໄປເລີຍ ໃຫ້ມັນຂຸມ ຊິເປັນເບົາຫວານຍ້ອນນີ້ແຫຼະ. ແປ້ງນົວ ແປ້ງນົວໃສ່ຫຼາຍແຊບຫຼາຍເດີຈ້າ. ນີ້ກໍເກືອ ເກືອເຮົາໃສ່ບໍ່ຫຼາຍເດ້ ເຮົາຊິຕ້ອງໄດ້ໃສ່ປາແດກ ໃສ່ກະທຽມເນາະພີ່ນ້ອງ. ເປັນແນວໃດແລ້ວເນາະ? ໄດ້ແລ້ວບໍ່? ເຈົ້າປະມານນີ້ນະ ເຈົ້າວ່າໄດ້ບໍ່ສ່ຳນີ້ນະ? ໂອເຄແລ້ວບໍ່? ຕົ້ມອີກຈັກໜ້ອຍບໍ່? ຢ້ານມັນດັງ ເຈົ້າເອີຍ ຂ້ອຍກໍຮ້ອງອັນນີ້ໃສ່ ຢ້ານມັນດັງ ຢ້ານມັນສະເທືອນຫ້ອງເຂົາຢູ່ລຸ່ມ. ຂ້ອຍຊິຕຳແບບນີ້ເອົາເນາະ ຢ້ານມັນດັງ. ປ້າ ເຈົ້າເອີຍ ແດງເປິງເປິງ ແດງເປິງເປິງຢູ່ເລີຍ. ມັນກໍກິນໄດ້ບໍ່ນີ້ນະ ນີ້ນະ ຊົງຊິເຜັດ. ດຽວ ນີ້ ຖ້າກ່ອນນະລຸ້ນ ເຮົາກໍຊອຍໝາກໂຖ່ລົງໄປ ຕຳໃສ່. ເຮົາຊິໄດ້ຕຳໄດ້ຊາເນາະ ມື້ນີ້ເນາະ. ເຮົາຊິກິນກັບແດ່ເດີ ໝາກໂຖ່ຕຳໃສ່ນີ້. ມື້ເປີດຮ້ານຂາຍສົ້ມຕຳຊະບໍ່ເນາະ ຄືມັກກິນແທ້. ນີ້ ໃສ່ໝາກເລັ່ນລົງໄປພີ່ນ້ອງ. ນີ້ ຈັດໄປເລີຍ ສົ້ມຕຳຂອງເຮົາ. ໃສ່ອີກລູກຄືເກົ່າ. ໃສ່ຫຼາຍແຊບຫຼາຍ ໃສ່ໄປເລີຍ. ມີກະປິນຳ ໃສ່ກະປິບໍ່? ເຮົາຄັດບໍ່ໄດ້ ຕົວນີ້ມັນຊິໝົດແລ້ວ. ຕົວນີ້ເຮົາພໍຄັດໄດ້ຢູ່ ນີ້ນະ. ເຮົາບໍ່ໄດ້ໃສ່ຫຼາຍດອກ ໃສ່ໜ້ອຍໜຶ່ງ. ວ້າວ ເຈົ້າ ມາເບິ່ງ ວ້າວ ເຈົ້າ ປຸງແຊບໆ ນົວໆ ໄປເລີຍ ມື້ນີ້ຍົວໆ ເລີຍຈ້າ ນີ້ຄ່ະ ເຜັດໆ ຈຸກໆ ກັນໄປເລີຍ. ໃສ່ອີ່ຫຍັງອີກ? ນ້ຳບໍ່ພໍ. ປາໝຶກກໍເຄັມຢູ່ແລ້ວ ອັນນີ້ກໍ ເຈົ້າກໍຊິເຄັມເທົ່າກັນແຫຼະ ບັດນີ້ຊິພີ່ນ້ອງ. ຂໍອະນຸຍາດເອົາມືເດີ ມັນບໍ່ໄດ້ຮ້ອນດອກ. ແຕ່ລະເຄັມເຈົ້າ. ມາທຸກຄົນ ມານີ້ ເຮົາມາລົງມືໃສ່ປາໝຶກກັບເຂົ້າປຸ້ນລົງໄປເລີຍເນາະ. ປາໝຶກກໍເຄັມຢູ່ແລ້ວນະ ແຕ່ຂ້ອຍຮູ້ສຶກວ່າມັນຕ້ອງອອກມາເຄັມແນ່ໆມື້ນີ້ ເພາະວ່າຂ້ອຍໃສ່ປາແດກຫຼາຍອີ່ຫຼີ. ຂໍອະນຸຍາດເອົາມືເດີ ເດ້ ຜູ້ຢາກຫຍິບກໍຢາກຫຍິບຢູ່ເດ້. ໄປຕັດຜົມມາກໍມາ. ໂອ້ຍ ເກັບໃສ່ຄົກຄືເກົ່ານີ້ແຫຼະ. ເຕັມບໍ່? ໃສ່ຊ້ຳບໍ່? ເຕັມແລ້ວເຈົ້າເອີຍ. ຂໍອະນຸຍາດເດີ ຂໍອະນຸຍາດໃສ່ກະລະມັງນະຈ໊ະ. ດຽວຂ້ອຍຊິໃສ່ຖົງມືກ່ອນ. ຮະ? ໄດ້. ໂອເຄ ນີ້ເຈົ້າ ໃສ່ເຂົ້າປຸ້ນລົງໄປ. ຕຳແບບຍົວໆເລີຍນະຈ໊ະມື້ນີ້. ດຽວຂ້ອຍຊິຊອຍຜັກຊີ ຜັກຫອມ ຜັກຫອມຫໍ່ໃສ່ເນາະ. ນີ້ພີ່ນ້ອງ ເຮົາຕ້ອງໃສ່ເນາະ ໃຫ້ມັນຫອມໆໄປເລີຍ. ຫອມອີ່ຫຼີເນາະ ໃສ່ຫຼາຍເລີຍ ຊື້ມາຫຼາຍກໍໃສ່ຫຼາຍ. ອັນນີ້ຄືສູດຂອງຂ້ອຍເອງ ເຊີຫຼືບໍ່ເນາະ ຂຶ້ນກັບຜູ້ມັກເນາະ. ບາງຄົນກໍ ເຮົາໄດ້ເອົາມືຊາວເອົາເນາະເຈົ້າ. ນີ້ ວ້າ ພີ່ນ້ອງ ນີ້ນະ ພຸ້ນນະ. ນີ້ເລີຍທຸກຄົນ ພໍດີເລີຍເນາະ ສ່ຳນີ້ນະເຈົ້າເນາະ. ຕຳຍົວໆເລີຍ ສາວເຄ້ກເຮັດມື້ນີ້ນະ. ດຽວມາຊິມເບິ່ງ. ຍັງເອົາ ແຊບທີ່ສຸດເລີຍ. ພໍແລ້ວເຈົ້າ ໄປ ເອົາໄປກິນ. ນີ້ທຸກຄົນ ສົ້ມຕຳເຮົາກໍແລ້ວແລ້ວ. ນີ້ມີເຂົ້າໜຽວສາມຫໍ່ເລີຍ. ມື້ນີ້ຊື້ເຂົ້າໜຽວມາ. ມາເດີພໍ່ແມ່ພີ່ນ້ອງ ມາກິນສົ້ມຕຳນຳສາວເຄ້ກກັບບ່າວທອງແດງ. ມາເດີພີ່ນ້ອງເດີ ມາ ມາ ທຸກຄົນມາ ກິນກັບເຂົ້າເດີເພິ່ນ ບໍ່ໄດ້ກິນລີ້ນກິນໂຫເລີຍ. ທຸກຄົນເອີຍ ບໍ່ໄດ້ກິນສົ້ມຕຳ. ມັກກິນສົ້ມຕຳຜູ້ດຽວເນາະ ຜູ້ດຽວມັກກິນນະ. ມາໄດ້ພີ່ນ້ອງປ້ອງປາຍ ຍົວໆ ມາກິນສົ້ມຕຳນຳກັນຍາມທ່ຽງໆ ທຸກຄົນ. ພໍດີຫິວເຂົ້າ ບໍ່ໄດ້ກິນເຂົ້າເຊົ້າເລີຍມື້ນີ້ ຫາກໍໄດ້ກິນດຽວນີ້. ຕະຫຼາດເຮົາກໍແມ່ນ ຂໍອະນຸຍາດເອົາມືຫຍິບເດີ. ທຸກຄົນ ເຕັມປາກ. ເປັນຈັ່ງໃດບໍ່ທອງ ແຊບບໍ່? ແຊບ ແຊບ ແຊບ. ມັກກິນແທ້ເຈົ້າ. ມາເດີພີ່ນ້ອງເດີ. ແລະກະສຳລັບຄລິບນີ້ກະສາວເຄ້ກກະຂໍຈົບພຽງເທົ່ານີ້ແລ້ວເນາະທຸກຄົນ. ດຽວພົບກັນໃໝ່ຄລິບໜ້າ ບາຍບາຍ. ຝາກທຸກຄົນຕິດຕາມ ແລະກະເປັນກຳລັງໃຈໃຫ້ສາວເຄ້ກແດ່ເດີ. ບາຍບາຍ.